ເມື່ອສັບປະດາທີ່ຜ່ານມາ, ເຮົາໄດ້ເລົ່າເລື່ອງສົມເດັດພະໂພທິສາລະລາດເຈົ້າ ສົ່ງພະລາຊະໂອລົດເຈົ້າເຊດຖະວັງໂສ ຂຶ້ນໄປສະເຫວີຍລາດເປັນພະເຈົ້າແຜ່ນດິນແຫ່ງອານາຈັກຊຽງໃໝ່ ຕາມຄຳທູນເຊີນຂອງເສນາມົນຕີ ແລະ ພະສັງຄະເຈົ້າແຫ່ງຊຽງໃໝ່. ການທີ່ເຈົ້າເຊດຖະວັງໂສໄດ້ຖືກທູນເຊີນໃຫ້ຂຶ້ນຄອງລາຊະສົມບັດເປັນພະເຈົ້າແຜ່ນດິນແຫ່ງຊຽງໃໝ່ນີ້ ກໍຍ້ອນວ່າພະອົງເປັນລາຊະໂອລົດຂອງພະເຈົ້າໂພທິສາລະລາດ ທີ່ປະສູດຈາກພະນາງເຈົ້າຍອດຄຳ ພະອັກຄະມະເຫສີ ທີ່ເປັນລາຊະທິດາຂອງພະເຈົ້າແຜ່ນດິນຊຽງໃໝ່. ໃນປີຄຣິສຕະສັກກະລາດ 1548 ຄັ້ນສົມເດັດພະໂພທິສາລະລາດມີພະລາຊະໂອງການໃຫ້ຈັດແຈງແຕ່ງຂະບວນແຫ່ສຳເລັດຮຽບຮ້ອຍແລ້ວ, ພະອົງກໍຍົກລິພົນໂຍທາຫານອອກຈາກພະນະຄອນແຫ່ພະລາຊະໂອລົດ ແລະ ໄດ້ໄປເຖິງນະຄອນຊຽງແສນ ເມື່ອເດືອນ 9 ອອກໃໝ່ 10 ຄ່ຳ. ໃນລະຫວ່າງທີ່ພະອົງຊົງປະທັບຢູ່ນະຄອນຊຽງແສນນັ້ນ, ພະອົງກໍໄດ້ຊົງບຳເພັນພະລາຊະກຸສົນ ທຳພິທີບວດກຸລະບຸດໃນອຸທະກະສີມາສິມນ້ຳໃນແມ່ນ້ຳຂອງເປັນປະຖົມມະລຶກກ່ອນ. ເມື່ອຊົງບຳເພັນພະລາຊະກຸສົນຮຽບຮ້ອຍແລ້ວ, ພະອົງກໍສະເດັດອອກຈາກນະຄອນຊຽງແສນ ແລະ ໃນເດືອນ 9 ແຮມ 7 ຄ່ຳ ກໍສະເດັດເຖິງນະຄອນຊຽງຮາຍ, ປະທັບຢູ່ນະຄອນນັ້ນເປັນເວລາ 9 ວັນ, ຈຶ່ງສະເດັດຍົກຂະບວນອອກໂດຍສະຖົນລະໝາກທາງບົກ ເຖິງຜາມໄຊໝື່ນຂອມ, ຕາແສງໜອງແກ້ວ ທີ່ທາງຊຽງໃໝ່ໃຫ້ມາປຸກໄວ້ຕ້ອນຮັບສະເດັດ ໃນເດືອນ 10 ແຮມ 5 ຄ່ຳ ວັນພະຫັດ. ໃນມື້ຕໍ່ມາ, ພວກເສນາອາມາດນະຄອນຊຽງໃໝ່ ຊຶ່ງມີແສນເພັງໄຊ, ໝື່ນສາມລ້ານ, ເຈົ້າແສນຄ້າວນົນທະຄີລີ, ເຈົ້າໝື່ນຫຼວງພານ, ເຈົ້າໝື່ນຫຼວງຈ່າບ້ານ, ເຈົ້າໝື່ນຫຼວງພຶດທາ, ເຈົ້າໝື່ນຫຼວງລ່າມແຂກ, ເຈົ້າຍານະກິຕິ ພ້ອມດ້ວຍບໍລິວານ ກໍໄດ້ຈັດເຄື່ອງລາຊະອຸປະໂພກອອກມາຖວາຍຢູ່ທີ່ຜາມໄຊ ແລ້ວກໍອັນເຊີນເອົາພະເຈົ້າເຊດຖະວັງໂສ ຊຶ່ງໃນຕຳນານນີ້ກ່າວວ່າ ພະເຈົ້າໄຊຍະເຊດຖາທິລາດ ຊຶ່ງນັບແຕ່ບັດນີ້ເປັນຕົ້ນໄປ ເຮົາຈະບໍ່ໄດ້ຍິນພະນາມວ່າເຈົ້າເຊດຖະວັງໂສ, ຈະໄດ້ຍິນແຕ່ພະນາມໃໝ່ວ່າພະເຈົ້າໄຊຍະເຊດຖາທິລາດ ພຽງພະນາມດຽວເທົ່ານັ້ນ. ໄດ້ມີການແຫ່ພະເຈົ້າໄຊຍະເຊດຖາທິລາດເຂົ້າໄປປະທັບຢູ່ວັດຊຽງຍືນກ່ອນ. ສົມເດັດພະເຈົ້າໄຊຍະເຊດຖາທິລາດຊົງລົດເຄື່ອງຊົງຕົ້ນອອກໄວ້ ແລ້ວກໍຊົງພະພູສາຂາວ ຖືຂັນດອກໄມ້ທູບທຽນ ເຂົ້າໄປບູຊາພະສັບພັນຍູເຈົ້າໃນວິຫານວັດຊຽງຍືນ. ເຖິງຍາມທ່ຽງຈຶ່ງສະເດັດເຂົ້າວຽງທາງປະຕູຊ້າງເຜືອກຫົວວຽງ ແລ້ວສະເດັດຂຶ້ນສູ່ລາຊະມົນທຽນ. ເຖິງຍາມຄ່ຳສະເດັດໄປໄຫວ້ພະແກ້ວ. ເດືອນ 10 ແຮມ 7 ຄ່ຳຍາມແລງ ສະເດັດພະລາຊະດຳເນີນໂດຍພະບາດໄປໄຫວ້ພະເຈດີຫຼວງ ຫຼື ພະທາດຫຼວງ. ເຖິງວັນພຸດ ເດືອນ 11 ຂຶ້ນ 4 ຄ່ຳ ຕົກຖືກລຶກໜ່ວຍ 26 ຍາມທ່ຽງ ທຳພິທີມູຣະທາພິເສກ ຫົດສົງທີ່ສວນແຫ່ ແລ້ວກໍຕັ້ງພິທີອະພິເສກເຈົ້ານາງຕົ້ນທິບ ແລະ ເຈົ້ານາງຕົ້ນຄຳ ພະທິດາຂອງພະເມືອງເກດເກົ້າ ເຈົ້ານະຄອນຊຽງໃໝ່ ໄວ້ໃນຕຳແໜ່ງອັກຄະມະເຫສີຊ້າຍຂວາ, ແຕ່ວ່າໃນເວລານັ້ນ ພະນາງເຈົ້າທັງສອງນີ້ຍັງເຍົາໄວຢູ່. ເດືອນ 11 ແຮມ 5 ຄ່ຳ ສະເດັດໄປໄຫວ້ພະທາດດອຍສຸເທບ. ເດືອນ 11 ແຮມ 10 ຄ່ຳ ສະເດັດອອກຫໍຄຳ ຊົງແຕ່ງຕັ້ງເສນາຂ້າລາຊະການທັງຫຼາຍຝ່າຍນະຄອນຊຽງໃໝ່ ຄື: 1. ໃຫ້ແສນພິງໄຊແກ້ວເປັນແສນຫຼວງສິດທິລາຊະປະກອນ. 2. ໃຫ້ໝື່ນສາມລ້ານເປັນພະຍາສາມລ້ານລືໄຊເສນາບໍດີ ໃຫ້ໄປກິນເມືອງຊຽງຮາຍ. 3. ໃຫ້ໝື່ນແກ້ວມະໂນເປັນພະຍາສະຖິດອຳນາດ. 4. ໃຫ້ໝື່ນຫຼວງພານເປັນພະຍາວະຊິລະອຳນາດ ໃຫ້ໄປກິນເມືອງພານ. 5. ໃຫ້ໝື່ນພິງຍີ່ເປັນພະຍາສຸທັດສະອຳນາດ ໃຫ້ໄປກິນເມືອງຊຽງແສນ. ພະຍາທັງຫ້າທີ່ກ່າວມານີ້ ພະລາຊະທານຍົດເຄື່ອງທອງຄຳ. 6. ໃຫ້ພະຍາໝື່ນຫຼວງລ່າມແຂກເປັນແສນແຂກໄຊມົງຄົນ. 7. ໃຫ້ໝື່ນຄ້າວເປັນແສນຄ້າວເພລີ ໃຫ້ໄປກິນເມືອງລຳພູນ. ນາມະຍົດຊັ້ນແສນທັງສອງທ່ານນີ້ ພະລາຊະທານຍົດເຄື່ອງເງິນ. ສ່ວນພະຍາກົງກາງລາດຜູ້ເປັນພະເຈົ້າລຸງນັ້ນ ພະອົງຊົງແຕ່ງໃຫ້ເປັນແສນເມືອງ. ຄັນຊົງແຕ່ງຕັ້ງຂ້າລາຊະການໃຫ້ຂຶ້ນດຳລົງຕຳແໜ່ງເປັນທີ່ສຳເລັດບໍລິບູນແລ້ວ ພະໂພທິສາລະທຳມິກະລາຊ ພະລາຊະບິດາ ກໍຊົງບໍລິຈາກລາຊະຊັບເປັນຈຳນວນມະຫາສານ ທີ່ພະອົງໄດ້ນຳໄປຈາກນະຄອນຊຽງທອງ ກັບຊັບສິນສົມບັດທີ່ເສນາອາມາດໃນນະຄອນຊຽງໃໝ່ນຳເອົາມາຖວາຍແດ່ພະອົງນັ້ນ ພະອົງກໍຊົງພະລາຊະທານແດ່ພະສັງຄະເຈົ້າ ແລະແກ່ຍາຈົກວານິພົກອະນາຖາທັງຫຼາຍ. ໃນລະຫວ່າງທີ່ພະເຈົ້າໂພທິສາລະລາຊຊົງປະທັບຢູ່ທີ່ນະຄອນຊຽງໃໝ່ ສົມເດັດພະເຈົ້າບຸເຣງນອງ ຫຼື ມັນທາຕຸລາຊ ພະເຈົ້າແຜ່ນດິນເມືອງຕອງອູ ປະເທດພະມ້າ ໄດ້ສົ່ງລາຊະທູດມາຂອດພະລາຊະໄມຕີ ແລະພ້ອມດຽວກັນນັ້ນ ກໍໄດ້ສົ່ງພະລາຊະສານມາຊັກຊວນພະໂພທິສາລະລາຊເຈົ້າໄປຕີເອົາເມືອງອະຍຸດທະຍາ. ພະອົງຈຶ່ງຊົງແຕ່ງໃຫ້ໝື່ນຂວາກັບນາຍພະທຽບວິສູນໄປສືບຄວາມເມືອງພ້ອມກັບທູດພະມ້າທີ່ມານັ້ນ. ລາຍການປະຫວັດສາດຂອງເຮົາປະຈຳວັນນີ້ ກໍເຫັນວ່າສົມຄວນແກ່ເວລາແລ້ວ ຈຶ່ງຂໍຍຸຕິໄວ້ແຕ່ພຽງເທົ່ານີ້ກ່ອນ. ພົບກັບທ່ານຜູ້ຟັງອີກສັບປະດາໜ້າ. ສະບາຍດີ.